ສະບາຍດີແຄປ້ອ ມື້ນີ້ກໍຊິເຮັດອົບອຽນເນາະ ເມນູງ່າຍໆ ແຕ່ວ່າກໍຈຽບເຕີບຢູ່. ຖ້າຜູ້ໃດຢາກເຮັດຕາມກໍໄດ້ເນາະ. ຂັ້ນຕອນແລກກໍຈະເອົາອຽນນັ້ນມາ ເອົາອຽນນັ້ນມາຕາຂີ້ເຕົ່າຊະກ່ອນເນາະ ເອົາເມືອກມັນອອກກ່ອນ. ອຽນໂຕນີ້ກໍນ້ຳໜັກປະມານ 7-8 ຂີດນີ້ແຫຼະເນາະ. ຄັນກໍເຄີຍເຫັນອຽນເຕີບປານນີ້ສັກເທື່ອ. ທຳຄວາມສະອາດໃຫ້ດີຊະ ແລ້ວເຮົາກໍຊິບໍ່ຫຍັງລ້າງນະເນາະ ເຮົາກໍຊິມາຕັດຕອນຊະເລີຍ ເພາະວ່າຢ້ານເລືອດມັນອອກ ມັນຊິບໍ່ຈຽບ ມັນນົວນຳເລືອດມັນເນາະ. ແລ້ວກັນກໍຊິມາຊອຍຂີງເຈີ ແລ້ວກໍເຊີຫົວຈົກ. ສ່ວນປະກອບມັນກໍມີຂີງເຈີ ແລ້ວກໍຂ່າ ມະແຂນ ແລ້ວກໍເລີແຫຼະ ເກືອ ແປ້ງນົວ ມະເອືອດ ຜັກຕຽມ ເທົ່ານັ້ນເນາະ. ເວີຂີ້ຮູດ ມັນກໍເຮັດງ່າຍດອກ ສາຍຂີ້ເຫຼົ້າຂີ້ເດີນີ້ ໂອ້ ໄປເຮັດຂອງກຽມນີ້ ຄົວສຸດຍອດເນາະ ອຽນນີ້ເນາະ. ກັນກໍງາມວ່າຊິເຮັດຜັດເຜັດ ແຕ່ວ່າສາຍເຮັງມື້ນີ້ ຟ້າວໄປຮຽນແດ່ ຟ້າວເຮັດຄລິບແດ່ ໂປ້ລາລາປານນີ້. ຫຼັງຈາກນັ້ນເຮົາກໍມາຕຳປົກເປັກປົກເປັກເນາະ ສ່ວນປະກອບເຮົາກໍເຊີເມັດລະ. ເມນູນີ້ກໍເຮັດງ່າຍດອກເນາະ. ສ່ວນປະກອບກໍຊອກເອົາຕາມອ້ອມອ້ອມແອ້ມເຮືອນນີ້ລະ ເລີບໍ່ມີກໍໄປຊອກລັກເອົານຳຄົນຂ້າງເຮືອນມາ. ເຮົາກໍຕັ້ງໝໍ້ຂຶ້ນ ແລ້ວກໍເອົາເວີຂີ້ຮູດວິດໂວຍເຊີ ວິດໂວຍເຊີ ແລ້ວກໍມາຄົນໂຄເລໂຄເລອັນເຮືອນ ເຄື່ອງປຸງເລີມັນອັນເຂົ້າເນື້ອເຂົ້າໜັງອັນໂຕອຽນນັ້ນເນາະ. ຫຼັງຈາກນັ້ນເຮົາກໍຊິເອົານ້ຳຕື່ມເຊີ ຕື່ມເຊີເອໜ້ອຍໜຶ່ງເນາະ ເພາະວ່າເຮົາຊິອັນອົບໄວ້ເຫິງໜ້ອຍໜຶ່ງ ເຮັດໃຫ້ມັນເປື່ອຍໆນັ້ນ. ຫຼັງຈາກຜ່ານໄປ 30 ນາທີ ນ້ຳກໍແຫ້ງເມີ ແລ້ວກໍຫຼັງຈາກທີ່ວ່າມັນສຸກແລ້ວ ເຮົາກໍຊິເອົາອັນຜັກແປ້ວມາໂຮຍເຊີເນາະ ແລ້ວກໍອົບຕໍ່ໃຫ້ນ້ຳມັນແຫ້ງ. ຫຼັງຈາກທີ່ວ່າສຸກແລ້ວ ໜ້າຕາກໍຊິໄດ້ປະມານນີ້. ໂອ້ ເປັນຕາແຈບຢູ່ສູເອີຍ. ມາກັນກໍຊິໄປຈີມໃຫ້ສູເບິ່ງວ່າມັນຊິເປັນຫຍັງເດີເນາະ. ໂອ້ ໂຕອຽນນີ້ຄວາມໂຕເຕີບເບິ່ງແມ ບ່ວງໜຶ່ງເຕັມຊວດເລີຍ ແຕ່ຕອນດຽວໄດ໋ນີ້. ໂອ້ ໂອ້ ຄວາມວ່ານຸ້ມວ່ານັ້ນ ມັນແຈບຢູ່ເນາະ ອຽນນີ້ ເພາະວ່າມັນບໍ່ມີກ້າງເອ. ຖ້າຜູ້ໃດອັນຢາກກໍລອງໄປເຮັດຕາມເບິ່ງ ກັນກໍເຮັດງ່າຍສຸດແຫຼະ ເມນູນີ້ ເຮົາວ່າງ່າຍແຮງ.